ນງານການອຸດໜູນໃຫ້ເງິນແບບມີເງື່ອນໄຂ ຫຼື ແຜນງານຊ່ວຍແມ່ເບິ່ງແຍງລູກ ເປັນໂຄງການຫຼຸດຜ່ອນຄວາມທຸກຍາກ ແລະ ການຂາດໂພຊະນາການໃນເຂດຊົນນະບົດ ຫຼື ໂຄງການ ລພຊ ເຊິ່ງມີເງື່ອນໄຂສະໜັບສະໜູນຄອບຄົວທຸກຍາກທີ່ມີແມ່ຍິງຖືພາ ຫຼື ມີລູກນ້ອຍອາຍຸຕ່ຳກວ່າ 2 ປີ. ຖ້າວ່າທ່ານນອນຢູ່ໃນເງື່ອນໄຂໂຄງການ ລພຊ ນີ້ ຈະສາມາດຊ່ວຍທ່ານໄດ້. ໂດຍສະເພາະແມ່ນການນຳໃຊ້ເງິນທີ່ໄດ້ຈາກໂຄງການ ເພື່ອນຳໄປຊື້ອາຫານທີ່ມີຄຸນຄ່າໂພຊະນາການ ແລະ ພຽງພໍໃຫ້ກັບແມ່ຍິງເວລາຖືພາ ແລະ ພ້ອມກັນນັ້ນ ແມ່ນຍັງນຳໄປໃຫ້ກັບລູກນ້ອຍໄດ້ກິນອາຫານທີ່ດີ ແລະ ມີປະໂຫຍດຈົນກວ່າພວກເຂົານັ້ນຈະມີອາຍຸຮອດ 2 ປີ ເພື່ອໃຫ້ເຕີບໃຫຍ່ແຂງແຮງ. ນອກຈາກນັ້ນ, ທ່ານຍັງສາມາດໃຊ້ຈ່າຍໃນການເດີນທາງໄປພົບແພດ ເພື່ອຕິດຕາມສຸຂະພາບຂອງແມ່ ແລະ ເດັກ, ຝາກທ້ອງ, ຕິດຕາມການຈະເລີນເຕີບໂຕເດັກ ແລະ ຮັບວັກຊີນກັນພະຍາດຕາມການນັດໝາຍຂອງແພດ. ເມື່ອທ່ານໄດ້ຮັບເງິນອຸດໜູນຈາກໂຄງການ ລພຊ ແລ້ວ, ທ່ານຈະໃຊ້ມັນແນວໃດເພື່ອໃຫ້ເກີດປະໂຫຍດສູງສຸດ? ວິດີໂອນີ້ຈະຊ່ວຍໃຫ້ທ່ານຕັດສິນໃຈໃນການນຳໃຊ້ເງິນໄດ້ຢ່າງຖືກຕ້ອງຕາມເງື່ອນໄຂ. ພວກເຮົາມາເບິ່ງແມ່ຍິງສອງຄົນນີ້ນຳກັນ. ນີ້ແມ່ນນາງຄຳ ແລະ ນີ້ແມ່ນນາງຕາ. ທັງສອງຄົນໄດ້ຮັບເງິນອຸດໜູນຈາກໂຄງການໃນຈຳນວນເທົ່າກັນເປັນເວລາ 2 ປີ. ລູກຂອງນາງຄຳແຂງແຮງ ແລະ ສົດໃສ, ແຕ່ວ່າລູກຂອງນາງຕາຊ້ຳພັດບໍ່ແຂງແຮງ ແລະ ບໍ່ເຕີບໃຫຍ່ຕາມໄວ. ເປັນຫຍັງຈຶ່ງມີຄວາມແຕກຕ່າງແບບນີ້? ນາງຄຳໃຊ້ເງິນແຕກຕ່າງຈາກນາງຕາ. ໃນເວລາໃຊ້ຈ່າຍ, ລາວຈະຄິດກ່ອນວ່າສິ່ງທີ່ຊື້ນີ້ຈະເຮັດໃຫ້ສຸຂະພາບ ແລະ ການເປັນຢູ່ຂອງລູກດີຂຶ້ນແນວໃດ. ສ່ວນນາງຕາກໍຮັກລູກຂອງລາວຫຼາຍເຊັ່ນກັນ, ແຕ່ລາວຈະຄິດເຖິງຫຼາຍໆຢ່າງເຊັ່ນ ອາຫານໃຫ້ລູກ, ຊື້ເບຍໃຫ້ຜົວ, ຊື້ເຄື່ອງສຳອາງໃຫ້ແມ່ເຖົ້າ ແລະ ເສື້ອຍືດໂຕໃໝ່ຂອງລູກສາວກົກ. ເງິນທີ່ໄດ້ຈາກໂຄງການແມ່ນເພື່ອເຮັດໃຫ້ແມ່ ແລະ ເດັກມີສຸຂະພາບແຂງແຮງ, ແຕ່ຍ້ອນວ່ານາງຕາໃຊ້ເງິນຊື້ຢ່າງອື່ນນຳ, ຈຶ່ງເຮັດໃຫ້ເງິນບໍ່ເຫຼືອພໍຊື້ອາຫານທີ່ດີໃຫ້ລູກເຕີບໃຫຍ່ແຂງແຮງ. ອີກເຫດຜົນໜຶ່ງທີ່ເຮັດໃຫ້ນາງຄຳໃຊ້ເງິນໄດ້ດີກວ່ານາງຕາ ຍ້ອນວ່າລາວເຂົ້າໃຈເຖິງຄວາມແຕກຕ່າງລະຫວ່າງຄວາມຈຳເປັນ ແລະ ຄວາມຢາກໄດ້. ສິ່ງທີ່ຢາກໄດ້ແມ່ນສິ່ງທີ່ເຮັດໃຫ້ຮູ້ສຶກດີຖ້າໄດ້ຄອບຄອງ, ແຕ່ຖ້າບໍ່ມີກໍບໍ່ເປັນຫຍັງ. ສິ່ງທີ່ຈຳເປັນແມ່ນສິ່ງທີ່ພວກເຮົາຂາດບໍ່ໄດ້. ຕົວຢ່າງ, ຖ້າທ່ານບໍ່ສາມາດສະໜອງອາຫານທີ່ມີປະໂຫຍດໃຫ້ກັບລູກ, ລູກຈະບໍ່ເຕີບໃຫຍ່ແຂງແຮງໄດ້. ທ່ານຈະບໍ່ສາມາດປ່ຽນມັນໄດ້ໃນພາຍຫຼັງ ແລະ ຈະເສຍໃຈຖ້າມັນເກີດຂຶ້ນ. ນາງຄຳຊື້ພຽງແຕ່ສິ່ງຈຳເປັນ, ແຕ່ນາງຕາຊື້ຫຼາຍຢ່າງປະປົນກັນໃນບາງຄັ້ງ. ທ່ານຕ້ອງໃຊ້ເງິນຢ່າງຊານສະຫຼາດເພື່ອໃຫ້ລູກຂອງທ່ານເຕີບໃຫຍ່ແຂງແຮງ ແລະ ມີອະນາຄົດທີ່ສົດໃສ. ໃຫຍ່ມາອາດຈະເປັນຄູ ຫຼື ທ່ານໝໍ ແລະ ສາມາດຊ່ວຍເຫຼືອຄອບຄົວໄດ້ໃນພາຍໜ້າ. ອະນາຄົດທີ່ສົດໃສເລີ່ມຕົ້ນຈາກການລົງທຶນໃນ 1,000 ວັນທຳອິດຂອງຊີວິດເດັກ.